ບາຍດີທຸກທ່ານ. ຂ້າພະເຈົ້າ ຜູ້ອຳນວຍການເຂື່ອນໄຟຟ້ານ້ຳງື່ມ 1 ຂໍອະນຸຍາດແຈ້ງຫາພໍ່ແມ່ປະຊາຊົນທີ່ຢູ່ຕອນລ່າງຂອງເຂື່ອນນ້ຳງື່ມ 1 ທີ່ວ່າເຂື່ອນນ້ຳງື່ມ 1 ນີ້ ເຮົາໄດ້ຮັບອິດທິພົນຈາກພາຍຸລາກາຊາ ແລະກະພາຍຸບົວລອຍ ໄດ້ຮັບມວນນ້ຳເປັນຈຳນວນມະຫາສານ ເຮັດໃຫ້ລະດັບນ້ຳຂອງພວກເຮົາເພີ່ມຂຶ້ນມາຢູ່ທີ່ 211.97. ລະດັບນ້ຳເຕັມອ່າງຂອງພວກເຮົາແມ່ນ 212.30 ແລະ ຍັງເຫຼືອແຕ່ 33 ຊັງຕີແມັດຊິເຕັມອ່າງ. ສະນັ້ນ ເພື່ອຄວາມປອດໄພຂອງຕົວເຂື່ອນ ແລະກະເປັນໄປຕາມການບໍລິຫານຈັດການນ້ຳ, ທາງເຂື່ອນມີຄວາມຈຳເປັນຈະໄດ້ລະບາຍນ້ຳອອກຈາກປະຕູນ້ຳລົ້ນຢູ່ທີ່ 10 ຫາ 50 ຊັງຕີແມັດໃນເບື້ອງຕົ້ນ, ແລ້ວນ້ຳທ້າຍເຂື່ອນຈະເພີ່ມຂຶ້ນ 10 ຫາ 40 ຊັງຕີແມັດ. ສະນັ້ນ ຂໍໃຫ້ພໍ່ແມ່ປະຊາຊົນຈົ່ງຮັບຊາບ ແລະກະໃຫ້ຄວາມຮ່ວມມື. ການປ່ອຍນ້ຳຂອງເຂື່ອນນ້ຳງື່ມເຮົານີ້ແມ່ນໄດ້ປະຕິບັດຕາມຂັ້ນຕອນທີ່ຖືກຕ້ອງ, ຄືທາງເຂື່ອນນີ້ໄດ້ດຳເນີນເອກະສານ ໃບສະເໜີໄປຫາບໍລິສັດຜະລິດໄຟຟ້າລາວມະຫາຊົນ, ເຮັດໄປຫາກົມພະລັງງານ, ກະຊວງອຸດສາຫະກຳການຄ້າ ແລະກະຜ່ານສຳນັກງານນາຍົກລັດຖະມົນຕີ. ເມື່ອທາງເທິງເພິ່ນເຊັນອະນຸມັດມາແລ້ວ, ທາງນ້ຳງື່ມກໍໄດ້ເຮັດໜັງສືແຈ້ງຫາບັນດາເມືອງທີ່ວ່າຢູ່ຕາມສາຍນ້ຳງື່ມ ເຊັ່ນ ເມືອງແກ້ວອຸດົມ, ເມືອງທຸລະຄົມ ແລະກະເມືອງປາກງື່ມຕ່າງໆ ທີ່ວ່າຢູ່ສາຍນ້ຳງື່ມ ແລະ ຂັ້ນຕອນການແຈ້ງນັ້ນ ເຮົາກໍຍັງມີກຸ່ມວັອດແອັບທີ່ວ່າແຈ້ງລົງກຸ່ມອີກ. ຫຼັງຈາກໄດ້ແຈ້ງການໄປແລ້ວ ມາຮອດວັນທີ 26 ກໍໄດ້ປ່ອຍນ້ຳຢູ່ທີ່ລະດັບຕາມໄດ້ເວົ້າມາຫັ້ນເນາະ, ກໍເຮັດໃຫ້ນ້ຳທ້າຍເຂື່ອນນັ້ນເພີ່ມຂຶ້ນ. ຄັນຊັ້ນ ຄັນທາງເຂື່ອນນ້ຳງື່ມເຮົານີ້ຈະພະຍາຍາມບໍ່ໃຫ້ມັນມີຜົນກະທົບຫຍັງຕໍ່ພໍ່ແມ່ປະຊາຊົນ, ເຖິງມີກໍຊິໃຫ້ມີໜ້ອຍທີ່ສຸດ. ນອກຈາກປ່ອຍນ້ຳແລ້ວ, ທາງເຂື່ອນນ້ຳງື່ມເຮົາໄດ້ຈັດຕັ້ງທີມງານລົງໄປຕາມບ້ານຫາພໍ່ແມ່ປະຊາຊົນ ເພື່ອຖາມຄວາມທຸກສຸກ ແລ້ວກໍປະຊາສຳພັນເລື່ອງມີຜົນກະທົບຫຍັງບໍ່. ແລະ ຜ່ານມາທາງນ້ຳງື່ມນີ້ກໍໄດ້ມີການຮ່ວມມືກັບນາຍບ້ານທີ່ວ່າຢູ່ຕາມສາຍນ້ຳງື່ມ, ກໍຄືນ້ຳງື່ມນີ້ໄດ້ໄປຕິດຕັ້ງໂທລະໂຄ່ງໂທຫຍັງໃຫ້ແຕ່ລະບ້ານຕາມສາຍນ້ຳງື່ມ ເພື່ອສະດວກໃນການແຈ້ງເຕືອນພໍ່ແມ່ປະຊາຊົນເວລາເຮົາປ່ອຍນ້ຳ ແລ້ວກໍມີນ້ຳຫຼາກ. ແລະ ອັນສອງມາເລື່ອງສິ່ງແວດລ້ອມ ຄືນ້ຳງື່ມເຮົານີ້ກໍຊິບໍ່ໃຫ້ມັນກະທົບ. ຄັນຊັ້ນ ການປ່ອຍນ້ຳເທື່ອນີ້ ນ້ຳງື່ມເຮົາຊິພະຍາຍາມທຳໃຫ້ດີທີ່ສຸດ, ຊິບໍ່ໃຫ້ພວກທ່ານໄດ້ມີຜົນກະທົບ. ແລະ ຫຼັງຈາກນ້ຳມາຢູ່ພາວະປົກກະຕິແລ້ວ ທາງນ້ຳງື່ມເຮົາກໍຈະໄດ້ປິດປະຕູນ້ຳລົງ ແລ້ວກໍຈະໄດ້ແຈ້ງຫາພວກທ່ານ.